ເຮັດໃສ່ບັນກວນພີ່ນ້ອງ. ໃສ່ນ້ຳມັນລົງໄປ ແລ້ວກໍໃສ່ຫອມຫົວໃຫຍ່ລົງໄປ. ຫຼັງຈາກນັ້ນກໍໃສ່ຊີ້ນໝູລົງໄປ, ໝູບົດນີ້ກິໂລໜຶ່ງເດີ້. ໃສ່ນ້ຳມັນຫອຍສອງບ່ວງແກງ, ໂຕນີ້ກໍຊິແມ່ນນ້ຳປາ ໃສ່ລົງໄປສາມບ່ວງ. ໃສ່ແປ້ງນົວໜ້ອຍໜຶ່ງ, ບໍ່ມັກບໍ່ໃສ່ກໍໄດ້. ເກືອລົງໄປໜຶ່ງບ່ວງກາເຟ, ພິກໄທລົງໄປ. ຜູ້ໃດມັກລົດຊາດແບບໃດກໍຈັດໄປເນາະ, ບໍ່ຕ້ອງປຸງເຄັມຫຼາຍພີ່ນ້ອງ, ເພາະວ່າເຮົາຊິກິນກັບນ້ຳແຈ່ວ ຫຼືວ່ານ້ຳຈິ້ມເນາະ. ຜູ້ໃດມີຕົ້ນຫອມ, ຫອມບົ່ວໃບກໍໃສ່ລົງໄປເດີ້. ຫຼັງຈາກນັ້ນຊິໃສ່ເຫັດຫູໜູລົງໄປ. ດຽວໃນເມື່ອເຮົາຜັດເຫັດມັນສຸກໄດ້ທີ່, ບັດນີ້ກໍໄດ້ແລ້ວພີ່ນ້ອງ. ໃສ່ບັນກວນແບບງ່າຍໆ, ຄືຂ້ອຍວ່າຜູ້ໃດມີຫອມບົ່ວໃບກໍຊອຍລົງໄປໃສ່ ກໍຊິໄດ້ມີອັນສີສັນ ແລ້ວກໍເພີ່ມຄວາມຫອມແຊບອີກເນາະ.